ຊາວພຸດທະສາສະນິກະຊົນຈາກແຫ່ງຕ່າງໆ ໄດ້ພ້ອມຈິດພ້ອມໃຈກັນຮ່ວມທຳບຸນຕັກບາດຢາດນ້ຳຫາພະຍາສີໂຄດຕະບອງ ແລະ ຖວາຍປັດໄຈໄສຍະທານແດ່ພະສົງສາມະເນນ ຈຳນວນ 350 ອົງ. ພິທີຈັດຂຶ້ນໃນວັນທີ 2 ກຸມພາ 2026 ກົງກັບວັນຂຶ້ນ 15 ຄ່ຳ ເດືອນ 3 ລາວ ພ.ສ. 2568 ຝ່າຍພະສົງນຳໂດຍຍາທ່ານໃຫຍ່ ມະຫາຄຳມາ ປັນຍາວິຈິດ ຮອງປະທານອົງການພຸດທະສາສະໜາສຳພັນລາວສູນກາງ, ພະອາຈານ ວັນເພັນ ໄຊຍະສອນ ປະທານອົງການພຸດທະສາສະໜາສຳພັນລາວແຂວງຄຳມ່ວນ, ຝ່າຍຄາລະວາດນຳໂດຍ ທ່ານນາງ ປານີ ຢາທໍຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ມີບັນດາທ່ານໃນອະດີດການນຳຂັ້ນສູນກາງ, ອະດີດການນຳຂັ້ນແຂວງ, ບັນດາທ່ານໃນຄະນະບໍລິຫານງານພັກແຂວງ, ປະທານຄະນະກຳມະການຈັດງານບຸນ, ຕະຫຼອດເຖິງພຸດທະສາສະນິກະຊົນເຂົ້າຮ່ວມຕັກບາດເປັນຈຳນວນຫຼາຍ. ກ່ອນເຂົ້າສູ່ພິທີກຳທາງສາສະໜາ, ຄະນະກຳມະການຈັດງານບຸນປີ 2026 ກໍໄດ້ມີການມອບຮູບຈຳລອງອົງພະສີໂຄດຕະບອງ, ຮູບຫຼຽນພະຍາສີໂຄດຕະບອງ, ຫຼຽນພະເຈົ້າໃຫຍ່ສີໂຄດ, ໃຫ້ກຽດມອບຂອງທີ່ລະນຶກແກ່ຄະນະການນຳຂັ້ນສູນກາງ, ຂັ້ນແຂວງ, ບັນດາເມືອງ, ບໍລິສັດຫ້າງຮ້ານ, ຜູ້ໃຫ້ການອຸປະຖຳ ຕະຫຼອດຮອດພໍ່ແມ່ປະຊາຊົນຜູ້ທີ່ມາຮ່ວມໃນງານບຸນຄັ້ງນີ້, ເຊິ່ງໃຫ້ກຽດມອບໂດຍຍາທ່ານໃຫຍ່ ມະຫາຄຳມາ ປັນຍາວິຈິດ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ກໍໄດ້ໄຕ້ທຽນໄຊຖວາຍຄຸນພະລັດຕະນະໄຕ ເພື່ອໄຫວ້ພະຮັບສິນ, ຕັກບາດ, ຢາດນ້ຳ ແລະ ຖວາຍປັດໄຈໄສຍະທານຕາມສັດທາ. ພາຍໃນງານ, ຄະນະກຳມະການຈັດງານບຸນ ລວມເຖິງພະສົງສາມະເນນ ຍັງໄດ້ມີການຮັບປັດໄຈ ແລະ ເຄື່ອງໄສຍະທານຕ່າງໆ ເພື່ອມາປະຕິສັງຂອນພື້ນຖານໂຄງລ່າງພາຍໃນວັດພະທາດສີໂຄດຕະບອງ ແລະ ເປັນການຄ້ຳຊູພຸດທະສາສະໜາໃຫ້ຄົງຢູ່ຄູ່ກັບພຸດທະສາສະນິກະຊົນຕະຫຼອດໄປ. ສ່ວນໃນຕອນບ່າຍແມ່ນໄດ້ມີການຮັບຊົມການແຂ່ງຂັນກິລາບານສົ່ງຍິງຊາຍ ແລະ ກະຕໍ້ຊາຍ ປະເພດທີມທົ່ວໄປ ແລະ ທີມອາວຸໂສ ຮອບຊິງຊະນະເລີດ, ເຊິ່ງທີມບານສົ່ງຍິງເປັນການພົບກັນລະຫວ່າງຮ້ານລ້າງລົດເບວບິວ ແລະ ໂຮງຮຽນມິດຕະພາບຄຳມ່ວນກວາງບິງ, ທີມບານສົ່ງຊາຍເປັນການພົບກັນລະຫວ່າງຮ້ານລ້າງລົດເບວບິວ ແລະ ໄວລຸ້ນຂົວສາມ. ພ້ອມນີ້ ປະເພດກິລາກະຕໍ້ຊາຍທີມອາວຸໂສ ພົບກັນລະຫວ່າງທີມທະວັດໄຊ ແລະ ທີມຮ້ານອາຫານນາງຈອນ. ກະຕໍ້ຊາຍປະເພດທີມທົ່ວໄປ ເປັນການພົບກັນລະຫວ່າງທີມບ້ານມ່ວງຊຸມ ແລະ ທີມມີໄຊຂົນສົ່ງ. ສຳລັບຕອນຄ່ຳຄືນແມ່ນຈະໄດ້ມີການວຽນທຽນອ້ອມຮອບພຸດທະສິມມາ ແລະ ອົງພະທາດ, ພ້ອມທັງຮັບຊົມກິດຈະກຳຕ່າງໆພາຍໃນງານ. ພ້ອມນີ້, ໃນຕອນເຊົ້າຂອງວັນທີ 3 ກຸມພາ 2026 ກົງກັບມື້ແຮມ 1 ຄ່ຳ ເດືອນ 3 ລາວ ພ.ສ. 2568 ແມ່ນໄດ້ມີພິທີຕັກບາດຢູ່ເທິງບໍລິເວນຕີນຂອງພະທາດ ແລະ ຖວາຍ ພັດຕາຫານ ປັດໄຈໄສຍະທານແດ່ພະສົງ ອັນເປັນສຳເລັດງານບຸນປີ 2026.